ມາເບິ່ງ ສຳນັກພິມດີບຸກ ຮ່ວມກັບມະຫາວິທະຍາໄລແຫ່ງຊາດ ຈັດມະຫະກຳໜັງສື ມຊ ຄັ້ງທີ 5 ເພື່ອສະເຫຼີມສະຫຼອງວັນສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ພາຍໃຕ້ຫົວຂໍ້ ການອ່ານເພື່ອການພັດທະນາ. ໂດຍງານດັ່ງກ່າວຈັດຂຶ້ນແຕ່ວັນທີ 12 ເຖິງ 16 ມີນາ 2025 ທີ່ມະຫາວິທະຍາໄລແຫ່ງຊາດ ວິທະຍາເຂດດົງໂດກ. ງານມະຫະກຳໜັງສື ມຊ ຄັ້ງທີ 5 ໂດຍມີຮອງອະທິການບໍດີມະຫາວິທະຍາໄລແຫ່ງຊາດ, ຫົວໜ້າກົມວັນນະຄະດີ ແລະ ພິມຈຳໜ່າຍ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ປະທານສະມາຄົມນັກປະພັນລາວ, ມີຄະນະບໍດີ, ຄະນະອັກສອນສາດ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ທ່ານ ສົມໄໝ ພົມມະຈັນ ຜູ້ອຳນວຍການສຳນັກພິມດີບຸກ ແລະ ປະທານຄະນະຈັດງານໄດ້ໃຫ້ຮູ້ວ່າ ສຳລັບປີ 2025 ງານມະຫະກຳໜັງສືພາຍໃຕ້ຫົວຂໍ້ ການອ່ານເພື່ອການພັດທະນາ ມີຄວາມພິເສດຫຼາຍ ເນື່ອງຈາກເປັນການສະເຫຼີມສະຫຼອງ 50 ປີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະກອບດ້ວຍກິດຈະກຳທີ່ຫຼາກຫຼາຍ ເພື່ອສະທ້ອນໃຫ້ເຫັນເຖິງການພັດທະນາຂອງປະເທດລາວເຮົາຕະຫຼອດໄລຍະ 5 ທົດສະວັດທີ່ຜ່ານມາ. ໃນງານຈະປະກອບໄປດ້ວຍນິທັດສະການພິເສດ 50 ປີແຫ່ງການພັດທະນາ ທີ່ຈະສະແດງໃຫ້ເຫັນເຖິງປະຫວັດສາດການພັດທະນາດ້ານການສຶກສາ, ການພິມ ແລະ ການເຜີຍແຜ່ວັດທະນະທຳການອ່ານ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ນອກນີ້ຍັງຈະມີການວາງສະແດງປຶ້ມປະຫວັດສາດທີ່ສຳຄັນຂອງຊາດ, ການເສວະນາກ່ຽວກັບບົດບາດຂອງການອ່ານໃນການພັດທະນາປະເທດ ແລະ ການສະແດງສິລະປະວັດທະນະທຳ ທີ່ສະທ້ອນໃຫ້ເຫັນມູນເຊື້ອອັນດີງາມຂອງຊາດລາວ. ພ້ອມນີ້ຍັງມີການຈັດວາງສະແດງປຶ້ມທີ່ໄດ້ຮັບລາງວັນ ແລະ ມີຄວາມສຳຄັນໃນແຕ່ລະຊ່ວງເວລາຂອງການພັດທະນາປະເທດ. ທັງນີ້ຍັງເປັນການສົ່ງເສີມວັດທະນະທຳການອ່ານ ແລະ ການຮຽນຮູ້ຕະຫຼອດຊີວິດ. ເປົ້າໝາຍຂອງການຈັດງານເພື່ອສົ່ງເສີມໃຫ້ປະຊາຊົນລາວຫັນມາອ່ານໃຫ້ຫຼາຍຂຶ້ນ, ສອດຄ່ອງກັບແຜນຍຸດທະສາດການພັດທະນາຊັບພະຍາກອນມະນຸດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປີ 2025. ງານຈະເປີດໃຫ້ປະຊາຊົນທົ່ວໄປເຂົ້າຊົມໂດຍບໍ່ເສຍຄ່າ ແຕ່ວັນທີ 12 ຫາ 16 ມີນາ 2025 ແຕ່ເວລາ 9 ເຖິງ 17 ໂມງ ທີ່ສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ ວິທະຍາເຂດດົງໂດກ.